ຄົນ. ສຳລັບມື້ນີ້ບ່າວປິດກໍຊິໄປເສຍຫຍ້າສວນເນາະ ສວນມັນ. ນີ້ກໍຢ່າລືມຕິດຕາມຊົມ ເພື່ອມີກຳລັງໃຈເຮົາຈະສ້າງຄລິບຂຶ້ນມາ ພີ່ນ້ອງໄປເບິ່ງກັນເດີ. ສຳລັບຕອນນີ້ກໍຮອດສວນມັນແລ້ວພີ່ນ້ອງ ນີ້ສວນທີ່ເຮົາເສຍມື້ນີ້. ນີ້ແຫຼະສວນເຮົາເສຍມື້ນີ້ເນາະພີ່ນ້ອງ. ໂອ້ ແຕ່ຮົກເລີຍ. ອັນນີ້ເມຍຍ່າງໄປເສຍກ່ອນເນາະ. ພີ່ນ້ອງ ອັນນີ້ໄປເສຍ ອັນນີ້ກະເມຍຈະເສຍກ່ອນເນາະ. ຕອນນີ້ເຮົາກໍເຮັດກິນເຮັດຢາກເນາະພີ່ນ້ອງ. ເຮົາດັງໄຟເລີຍ ດັງໄຟເນາະພີ່ນ້ອງ. ນີ້ ເພາະວ່າຍາມນີ້ມັນຕິດຫຍ້າໄຟ ຍາມຝົນ ເຂດພວກເຮົາຝົນເລີຍໆ ພີ່ນ້ອງເອີຍ. ອັນນີ້ກໍໄມ້ແປກນຳ ແກ່ນໄມ້ແປກເຮົາຊິໃສ່. ອ້າຍເນາະພີ່ນ້ອງເອີຍ. ນີ້ເຮົາຈະເຮັດຄຽງ. ຄຽງທີ່ເຮົາຄາງໝໍ້ນະ. ນີ້ສຳເລັດຮຽບຮ້ອຍ ມີແຕ່ວ່າເຮົາຄາງເລີຍ. ອັນນີ້ພີ່ນ້ອງ ສ່ວນອາຫານກໍມີກຸ້ງເນາະ ພີ່ນ້ອງຈາກຫວຽດນາມເພິ່ນເອົາມາໃຫ້. ອັນນີ້ ນີ້ ເຮົາກໍບໍ່ເຄີຍເຫັນໄດ໋ ຢູ່ລາວບໍ່ມີ ອັນນີ້ ກຸ້ງນ້ອຍໆນີ້ ພີ່ນ້ອງເອີຍ. ນີ້ ເຮົາກໍໄດ້ກິນຄັ້ງແລກຢູ່ໃນຊີວິດນີ້ ກຸ້ງທະເລ. ຈັກລົດຊາດຄືແນວໃດ ເຮົາລອງກິນເລີຍເນາະພີ່ນ້ອງ. ກຸ້ງແຫ້ງອັນນີ້ ນ້ອຍໆນີ້ ແຕ່ຢູ່ລາວເຮົາມັນບໍ່ມີ. ເຮົາລອງກິນລົດຊາດຂອງມັນຈັກແຊບຈັກບໍ່. ແຕ່ນີ້ພີ່ນ້ອງ ກຸ້ງອັນນີ້ ຈັກຊິເຮັດກິນແນວໃດກໍບໍ່ຮູ້ພີ່ນ້ອງ ແຕ່ເຮົາຢາກລອງກິນຈະຄືແນວໃດເນາະ ຄວາມແຊບຂອງມັນ. ອັນນີ້ກໍສອງສາມເທື່ອແລ້ວ ເຮົາໃສ່ນ້ຳໃສ່ຖ້ວຍນີ້ ເພາະວ່າສາຍມັນຕິດກັບກຸ້ງເລີຍ ເປັນຫີນນ້ອຍໆ. ກຸ້ງອັນນີ້ຄືວ່ານ້ອຍໆຫັ້ນ ຂ້ອຍເຫັນຢູ່ໃນຄລິບມີກຸ້ງໃຫຍ່ນີ້. ກີນໄປ ເຮົາຈະເຮັດແບບນີ້ເລີຍ. ເຮົາຈະໃສ່ເກືອກັບແປ້ງນົວ. ຊອຍຜັກຫອມເນາະ ຫອມບົ່ວ. ອັນນີ້ຟົດແລ້ວພີ່ນ້ອງ. ອ່ອນເອີຍ. ນີ້ພີ່ນ້ອງ ນີ້ພີ່ນ້ອງ ໂອ້ຍ ເບິ່ງລອງຊີມຈັກແຊບ. ໂອ້ ແຊບ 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 ພີ່ນ້ອງ. ມາເດີ ມາກິນເຂົ້າເດີ. ນີ້ຂອງກິນຂອງຢາກ. ມາ ມາ ພີ່ນ້ອງ ມາກິນເຂົ້າເນາະ ມາທຸກຄົນ ກິນກຸ້ງ ອາຫານກຸ້ງມື້ນີ້ ກິນຄັ້ງແລກຢູ່ໃນຊີວິດ ບໍ່ເຄີຍກິນກຸ້ງ ແຕ່ວ່າຢູ່ລາວບໍ່ມີທະເລ ຊິໄດ້ກິນຄັ້ງແລກຢູ່ໃນຊີວິດນີ້ພີ່ນ້ອງ. ໂອ້ ແຊບ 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 ພີ່ນ້ອງເອີຍ. ສຳເລັດແລ້ວ ກິນເຂົ້າກິນນ້ຳ ພີ່ນ້ອງເອີຍ.